ໃນວັນທີ 18 ພະຈິກ 2025 ນີ້ ຢູ່ທີ່ເດີ່ນກິລາໃນໂຮມບູໂດເຊັນເຕີ ໄດ້ມີການແຂ່ງຂັນກິລາຢູໂດຂຶ້ນ ໂດຍມີປະທານສະຫະພັນຢູໂດແຫ່ງຊາດ ຕະຫຼອດຮອດນັກກິລາຢູໂດຈາກຫົກແຂວງ ແລະ ໜຶ່ງກະຊວງເຂົ້າຮ່ວມແຂ່ງຂັນ. ສຳລັບການແຂ່ງຂັນກິລາຢູໂດໃນຄັ້ງນີ້ ແມ່ນໄດ້ແຂ່ງຂັນແຕ່ວັນທີ 16 ຫາ 18 ພະຈິກ. ສຳລັບກະຊວງປ້ອງກັນປະເທດສາມາດຍາດໄດ້ຫົກຫຼຽນຄຳ, ສອງຫຼຽນເງິນ ແລະ ສີ່ຫຼຽນທອງແດງ, ເຮັດໃຫ້ກະຊວງປ້ອງກັນປະເທດຄອງເຈົ້າຫຼຽນຄຳໃນກິລາຢູໂດ. ໄລຍະທີ່ໄດ້ມີການກະກຽມກິລາແຫ່ງຊາດ, ທາງເຮົາກໍໄດ້ມີການກະກຽມເຕົ້າໂຮມນັກກິລາເຂົ້າສູນຝຶກແອບ. ໃນໄລຍະເລີ່ມຕົ້ນແມ່ນເດືອນ 6 ເຮົາແມ່ນເຕົ້າໂຮມກັນ ຈົນມາຮອດເດືອນ 8 ເຮົາກໍໄດ້ເລີ່ມຝຶກແອບໃຫ້ໄດ້ເຕັມເມັດເຕັມໜ່ວຍ. ກ່ອນໜ້ານີ້ເຮົາຈະມາເຂົ້າກິລາແຫ່ງຊາດ ເຮົາກໍໄດ້ມີການແຂ່ງຂັນທົດສອບໃນຊິງແຊ້ມປະຈຳປີຄັ້ງທີ 14 ຫວ່າງເດືອນ 11 ມານີ້ ຊຶ່ງເຮົາກໍສາມາດຍາດໄດ້ແປດຫຼຽນຄຳເນາະ ໃນຈຳນວນນັ້ນ ແລ້ວເຮົາກໍໄດ້ທົດສອບ ເຮົາມາເບິ່ງແລ້ວວ່າໂອກາດທີ່ເຮົາຈະຂຶ້ນສູ່ເປັນເຈົ້າຫຼຽນຄຳໃນກິລາຢູໂດຊິງມະຫະກຳກິລາແຫ່ງຊາດນີ້ ເຮົາກໍວາງເປົ້າໝາຍໄວ້ໃນເບື້ອງຕົ້ນຫົກຫຼຽນຄຳ ແຕ່ມາຮອດນີ້ເຮົາກໍສາມາດເຮັດໄດ້ຕາມທີ່ຄາດໝາຍໄວ້ໄດ້ເນາະ. ຂໍຂອບໃຈ. ກໍຮູ້ສຶກມີຄວາມພູມໃຈໃນຕົວເອງຫຼາຍ ທີ່ວ່າຕົວເອງສາມາດຍາດໄດ້ຕາມທີ່ຕົວເອງໄດ້ຕັ້ງເປົ້າໄວ້. ຜ່ານມາໄລຍະການເກັບໂຕແທ້ໆ ກໍແມ່ນ 3 ເດືອນປາຍ 4 ເດືອນ. ເປັນຄັ້ງທີສອງຂອງກິລາແຫ່ງຊາດ. ຜ່ານມາກໍໄດ້ຫຼຽນຄຳກັບຫຼຽນເງິນຢູ່ຊຽງຂວາງເປັນເຈົ້າພາບ. ຮູ້ສຶກດີໃຈ ແລະກະຕື່ນເຕັ້ນຫຼາຍ. ຮູ້ສຶກວ່າດີຂຶ້ນກວ່າເກົ່າຫຼາຍ. ຈາກແຕ່ກີ້ຫັ້ນເຄີຍໄດ້ໜຶ່ງຫຼຽນຄຳ ແລະກະໜຶ່ງຫຼຽນເງິນ, ມາປີນີ້ໄດ້ສອງຫຼຽນຄຳ. ໂດຍ ແຜນຕໍ່ໜ້າຈະພັດທະນາໃຫ້ດີຂຶ້ນກວ່າເກົ່າ. ສຳລັບກິລາດຶງເຊືອກຮອບຊິງຊະນະເລີດປະເພດທີມຍິງແປດຄົນ ເຂົ້າຊິງໄຊມີສາມທີມຄື ນະຄອນຫຼວງວຽງຈັນ, ແຂວງຫຼວງນ້ຳທາ ແລະ ກະຊວງປ້ອງກັນປະເທດ, ໂດຍແຂ່ງຂັນຢູ່ທີ່ສະໂມສອນມັດທະຍົມສົມບູນວຽງຈັນ, ມີບັນດາອະນຸກຳມະການ, ປະທານສະຫະພັນ, ຄູຝຶກ ຕະຫຼອດຮອດນັກກິລາທັງສາມພາກສ່ວນເຂົ້າຮ່ວມ. ການແຂ່ງຂັນກິລາດຶງເຊືອກໄດ້ແຂ່ງຂັນກັນໝົດສາມທີມ ໂດຍໄຂວ່ກັນ ແລະ ເລືອກເອົາທີມຊະນະເຂົ້າຊິງໄຊ. ຜ່ານການແຂ່ງຂັນຊິງໄຊລະຫວ່າງກະຊວງປ້ອງກັນປະເທດກັບນະຄອນຫຼວງວຽງຈັນ ຖືວ່າດຸເດືອດ, ໂດຍສະເພາະແມ່ນກອງຊົມກອງເຊຍຂອບສະໜາມ ຕ່າງກໍໄດ້ສົ່ງສຽງເຊຍໃຫ້ນັກກິລາທັງສອງທີມ. ຜ່ານການແຂ່ງຂັນ, ຜົນປາກົດວ່າກະຊວງປ້ອງກັນປະເທດເອົາຊະນະນະຄອນຫຼວງວຽງຈັນ, ຍາດໄດ້ຫຼຽນຄຳມາໃຫ້ກະຊວງປ້ອງກັນປະເທດ.